ພະພັກລັດຕະນະ ເຂົາເຈົ້າປຸກໃສ່ປ່າຊ້າເກົ່າບໍ່? ບໍ່ຮູ້ເດ້. ນ້ອງຊິເລົ່າສູ່ຟັງ. ນ້ອງຂຶ້ນມາເນາະ ທຳອິດນັ້ນນະ ບໍ່ຢາກໄປຢູ່ເຮືອນພີ່ນ້ອງ ເພາະວ່າເຮືອນພີ່ນ້ອງເຮັດຮ້ານອາຫານ ເຮັດຮ້ານອາຫານແລ້ວກໍຂາຍຂອງກິນສຸກ ຂີ້ຄ້ານ ມັນຄືຊິເມື່ອຍ ກໍເລີຍວ່າ ແມ່ນແລ້ວ ພໍ່ແມ່ເລີຍວ່າຊິໃຫ້ໄປເຊົ່າຫ້ອງ. ສະຫວັດດີຄ່ະພີ່ພອນ ຂີ້ຄ້ານ ເອົາ ເຮັດຂອງກິນສຸກເນາະ ໄປໂຮງຮຽນມາ ເອົາ ຂ້ອຍຫາເງິນພ້ອມ ແລ້ວຂ້ອຍຊິໄປຊ່ອຍວຽກເຮືອນວຽກຊານ ຂ້ອຍກໍເມື່ອຍແລ້ວເນາະ. ຂ້ອຍກໍວ່າ ບໍ່ ເຮົາຊິຢູ່ຫໍພັກວ່າຊັ້ນ ຊິຢູ່ຫໍພັກໄດ້ປະມານ 2 ເດືອນ ແລ້ວຈຶ່ງຊິຊວນໝູ່ອອກໄປເຊົ່າຫ້ອງແຖວຢູ່ ຕອນນັ້ນຫັ້ນນະ. ບາດນີ້ເລີຍ ຢູ່ໄປຢູ່ມາແລ້ວຕິດຫໍພັກ ບໍ່ອອກ ບໍ່ອອກໄປຢູ່ຫ້ອງແຖວ ເອື້ອຍບອກໃຫ້ອອກໄປກໍບໍ່ອອກ ພໍ່ແມ່ບອກໃຫ້ອອກກໍບໍ່ອອກ ຕິດໝູ່ຢູ່ຫໍພັກ ແລ້ວຢູ່ຫໍພັກ ແຕ່ວ່າຍິນດີເປັນຄົນທີ່ຢູ່ງ່າຍເລີຍ. ບາດນີ້ແຫຼະ ບາດນີ້ມື້ເຂົ້າໄປໃນຫໍພັກ ມື້ທຳອິດເລີຍນະ ຕິດທ່ຽງວັນອີກຄ່ະ ມື້ທຳອິດເລີຍແຫຼະ ນອນແລ້ວຝັນ ຝັນວ່າມີຜູ້ເຖົ້າຫັ້ນນະ ມາປອມເປັນຜູ້ໜຶ່ງນີ້ແຫຼະ ແລ້ວມາເຂົ້າຄວາມຝັນແບບວ່າ ມາຂູ່ກິນເຂົ້ານຳເຮົາ ແບບ ເອົາເຂົ້າມາໃຫ້ກູກິນແມ້ ອີ່ຫຍັງປະມານ ແລ້ວນ້ອງຫັ້ນນະຈິດແຂງຢູ່ໃນຄວາມຝັນນັ້ນເນາະ. ພີ່ແບມ ຂອບຄຸນຄ່ະ. ແລ້ວນ້ອງແຫຼະ ນ້ອງຈິດແຂງເນາະ ແລ້ວນ້ອງກໍຢູ່ໃນຄວາມ ນ້ອງວ່າ ບໍ່ຕ້ອງມາເວົ້າ ເຈົ້າຫັ້ນບໍ່ໄດ້ເປັນຄົນຮູ້ຈັກຂ້ອຍອີ່ຫຍັງ ແບບນ້ອງກໍຕາຂຽວຕາກຶ້ງໃສ່ ບາດແລ້ວແຫຼະ ສະເຫຼີຍໜ້າອອກມາເປັນຜູ້ເຖົ້າຜູ້ແກ່ ເປັນຜູ້ເຖົ້າແບບ ໜ້າຈະເປັນຜີຢູ່ຫັ້ນແຫຼະ. ແລ້ວຕື່ນເຊົ້າມານ້ອງກໍໄປຈ້ຳເຂົ້າໃຫ້ກິນຢູ່ຕາມຫໍພັກ. ບາດແລ້ວແຕ່ຫັ້ນມາ ນ້ອງກໍລຸກໃສ່ບາດທຸກມື້ ທຸກມື້ ໃສ່ທຸກມື້ ໄລຍະເວລາຕັ້ງແຕ່ປີ 1 ຮອດປີ 3 ມາໃສ່ບາດຢູ່ທາງຮ້ານນ້ອຍງົວປິ່ນນັ້ນນະ ຮ້ານງົວປິ່ນຢູ່ທາງໜ້າຫໍພັກ. ມັນຈະຢູ່ຫໍພັກ ມັນຈະຢູ່ແຖວທັດໄຊ 4. ນ້ອງໃສ່ບາດທຸກມື້ ທຸກມື້ ເຮລໂລ ຢູກິ ນ້ອງໃສ່ບາດທຸກມື້ ທຸກມື້ເນາະ. ຝັນແລ້ວແຫຼະ ຝັນແປກໆຕະຫຼອດເລີຍຕອນຢູ່ຫໍພັກນະ ຝັນວ່າມີຄົນຍິງດາບຫຍັງແຕ່ບໍ່ຊະນະນ້ອງ ຝັນເຫັນງູອີ່ຫຍັງ ໂອ້ ສັບປະຜີ ຝັນເຫັນງູ ນ້ອງກໍຕີງູຕາຍອີ່ຫຍັງ. ບາດແລ້ວຊ່ວງຝັນແລ້ວໃສ່ບາດຕະຫຼອດປະມານເດືອນໜຶ່ງສອງເດືອນນີ້ແຫຼະ. ບາດນີ້ແຫຼະ ມາຮຽນຫັ້ນນະ ເງິນໃກ້ຊິເບິດຫັ້ນນະ ເງິນເລີ່ມເບິດຫັ້ນນະ ແລ້ວແບບເລີ່ມຈົມກັບໝູ່ອີ່ຫຍັງກໍຢ່າ ຖືກເລກຕະຫຼອດ ເພາະວ່ານ້ອງກໍໄປນັ່ງຂາຍເລກຢູ່ຕໍ່ໜ້າເອັມຮ້ອຍປຸນທັນເນາະ ຖືກເລກຕະຫຼອດ. ແລ້ວຄົນນະມັກມາຊື້ເລກນຳນ້ອງກໍຫຼາຍຫຼາຍ ຄົນນັ່ງຂາຍເລກປະມານຫ້າຫົກຄົນລຽນກັນ ນ້ອງນັ່ງຢູ່ກາງ ຄົນມາຕໍ່ຄິວລຽນຊື້ເລກນຳນ້ອງ ຄົນອື່ນບໍ່ໄດ້ຂາຍເລກເລີຍ. ນ້ອງຫັ້ນນະ ຈົນກົດຂາຍເລກບໍ່ທັນ ຕອນນັ້ນເປັນເລກກົດຫັ້ນນະ ກົດຂາຍເລກເກືອບບໍ່ທັນ ເຂົາເຈົ້າຕໍ່ຄິວຊື້ນຳນ້ອງ ນ້ອງຈົນບອກວ່າ ໄປຊື້ນຳເຂົາເຈົ້າ ຊ່ອຍເຂົາເຈົ້າກໍໄດ້ ຈັກໜ້ອຍມັນຊິເບິດເວລາແລ້ວ ອີ່ຫຍັງປະມານ ເຂົາເຈົ້າຈົນໄປ ຄົນຢູ່ແຖວໃດບໍ່ຮູ້ມາຕໍ່ຄິວຂ້າມບາງທາງ. ເຄີຍຊື້ບໍ່? ນ້ອງນັ່ງຢູ່ເອັມພອຍໂພນທັນ ແຖວອ່າງນ້ຳປະປາໂພນທັນ ເອັມພອຍຢູ່ຫັ້ນ ນ້ອງນັ່ງ ຄົນໂຕນ້ອຍໆ ແລ້ວນ້ອງມັກຊິເອີ້ນວ່າ ອ້າຍຊື້ເລກຊ່ອຍແດ່ ນ້ອງມັກເອີ້ນວ່ານີ້ ແລ້ວຄົນກາຍທາງມານະ ຄົນມາຊື້ນຳນ້ອງຫັ້ນຫຼາຍແຮງ ຄົນອື່ນບໍ່ໄດ້ຂາຍຈັກກີບ ຍອດຂາຍນ້ອງ 3-4 ລ້ານ. ພໍແຕ່ນັ່ງປຶບ ບາງຄົນນະ ມາຖ້າຊື້ເລກນຳນ້ອງ ພໍແຕ່ນັ່ງໄດ້ຂາຍປຶບ ແລ້ວກໍມັກຖືກເລກອີກ. ບໍ່ ອ້າຍເຄີຍໄປຊື້ແຕ່ໜອງກອຍ ບໍ່ແມ່ນ ຊື້ຢູ່ຮ້ານມິມມັບ ມິມມັບຢູ່ບໍ່? ບາດນີ້ແຫຼະ ຊື່ວ່າຈັ່ງໃດ ມັກຖືກເລກຕະຫຼອດ ບໍ່ມີເງິນແລ້ວຖືກເລກ ບໍ່ມີເງິນແລ້ວຖືກເລກ ແຕ່ນ້ອງອະໃສ່ບາດສະໝ່ຳສະເໝີ ໃສ່ບາດສະໝ່ຳສະເໝີທຸກມື້ ທຸກມື້ ທຸກມື້ ທຸກມື້. ແລ້ວບາດນີ້ແຫຼະ ມື້ຊິອອກ ອອກຈາກຫໍພັກຫັ້ນນະ ຮຽນຈົບແລ້ວກໍອອກເນາະ ມື້ຊິອອກຈາກຫໍພັກຫັ້ນນະ ແລ້ວຝັນອີກ ຝັນເຫັນຜູ້ເຖົ້າທີ່ມື້ນ້ອງເຂົ້າມາມື້ທຳອິດຫັ້ນແຫຼະ ຝັນວ່າມາກາບຂອບໃຈນ້ອງວ່າຊັ້ນ ແບບໄດ້ຢູ່ໄດ້ກິນນຳວ່າຊັ້ນເດ. ເວົ້າມາແລ້ວຂົນລຸກ ອັນນີ້ບໍ່ໄດ້ແຕ່ງເລື່ອງອີ່ຫຼີ. ປ້າ ນ້ອງກໍເຊື່ອໄດ້ເຊື່ອວ່າແບບ ຫາເງິນໄດ້ ແລ້ວນ້ອງກໍໄດ້ເຮັດວຽກອີ່ຫຍັງແດ່ ແລ້ວກໍໄດ້ເງິນຫຼາຍ ໄດ້ເງິນພວກເງິນທິບຫັ້ນແຫຼະ. ແລ້ວ ເວົ້າຜັນ ເຂົ້າຜັນວ່າມາຂອບໃຈອີ່ຫຍັງວ່າຊັ້ນເດ. ອັນນ້ອງຮຽນຈົບຢູ່ຫໍພັກ ກໍຢູ່ລະ ຢູ່ຫໍພັກແລ້ວກໍ ສະຫວັດດີຄ່ະພີ່ບັນຊາ. ເຮັດໄດ້ແອລັກກີ້ ມາຢູ່ນີ້ເດຊະ. ຢູ່ໃສ? ມາຢູ່ບ່ອນເຮັດວຽກປັດຈຸບັນນີ້ບະ? ໂອ້ ນະ ບ່ອນທີສາມແລ້ວນີ້ ບ່ອນເຮັດວຽກນ້ອງນີ້. ບໍ່ຝັນເຫັນອ້າຍຕິ ອັນຝັນຢູ່ ແຕ່ບໍ່ຮູ້ວ່າຊິແມ່ນໜ້າອ້າຍບໍ່. ຊອບ ໂອ້ ສູ້ຊີວິດຢູ່ໃດຕອນຮຽນນະກະ ແຕ່ຕອນນີ້ ອາດຊິເລົ່າຕອນຢູ່ຫໍ ຄວາມມັກ